ໂຊກທີ່ມີໄຊ ເຈົ້າພາບມີນ້ຳໃຈ. ກິລາກາຍະກຳໄດ້ຕິດພັນກັບການດຳລົງຊີວິດຂອງຊົນຊາດລາວມາແຕ່ດຶກດຳບັນ. ອຸປະກອນກິລາບາງປະເພດໃນເມື່ອກ່ອນ ກໍຄືປັດຈຸບັນ ໄດ້ໝູນໃຊ້ເປັນອາວຸດປ້ອງກັນຕົວ, ນຳໃຊ້ເຂົ້າໃນການທຳມາຫາກິນ ແລະ ຫັນມາເປັນອຸປະກອນການແຂ່ງຂັນ ເຊັ່ນ ດາບ, ງ່າວ, ໜ້າ, ທະນູ, ຫອກລາວ ແລະ ປືນໄຟຕ່າງໆ, ໂດຍມີເປົ້າໝາຍເພື່ອສ້າງຄວາມເບີກບານມ່ວນຊື່ນ, ຄວາມຮັກແພງສາມັກຄີ ແລະ ເສີມສ້າງສຸຂະພາບຂອງຄົນ, ຈົນສືບສານມາເປັນປະເພນີ ແລະ ວັດທະນະທຳໃນແຕ່ລະຍຸກແຕ່ລະສະໄໝ. ຈາກການຈັດຕັ້ງເປັນໜ່ວຍກິລານ້ອຍໆ, ຂະແໜງການເຂດແນວໜ້າແນວຫຼັງ, ໂຮງຮຽນ ແລະ ຄຸ້ມບ້ານຕ່າງໆ, ກິລາລາວກ້າວເຂົ້າສູ່ຍຸກສະໄໝ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ເຖິງແມ່ນວ່າຢູ່ໃນໄລຍະແປວໄຟສົງຄາມທີ່ຂຸ້ນຂ້ຽວດຸເດືອດກໍຕາມ, ແຕ່ກິລາກາຍະກຳກໍໄດ້ມີການເຄື່ອນໄຫວໄປຕາມຈັງຫວະ ແລະ ກະແສຟອງຂອງຂະບວນການຕໍ່ສູ້ເພື່ອສັນຕິພາບ, ອິດສະຫຼະພາບ ແລະ ນ້ຳໃຈສາກົນກຳມະຊີບ. ເຖິງຈະຍັງບໍ່ເປັນອົງການຈັດຕັ້ງທີ່ຖາວອນ, ແຕ່ບັນດາທ່ານຜູ້ນຳຂອງພວກເຮົາທີ່ມັກຮັກກິລາຫຼາຍທ່ານ ກໍເຄີຍລົງແຂ່ງຂັນກິລາປະເພດຕ່າງໆ ເພື່ອສ້າງຄວາມສາມັກຄີ, ມິດຕະພາບ ແລະ ສຸຂະພາບກັບໝູ່ຄະນະໃນກົມກອງ. ໃນທີ່ສຸດ, ກອງກິລາກອງທັບປົດປ່ອຍປະຊາຊົນລາວ ກໍໄດ້ຖືກສ້າງຕັ້ງຂຶ້ນໃນວັນທີ 13 ເດືອນກໍລະກົດ ປີ 1966 ໂດຍແມ່ນທ່ານພົນເອກ ສີສະຫວາດ ແກ້ວບຸນພັນ ຫົວໜ້າເສນາທິການສູງສຸດກອງທັບປົດປ່ອຍປະຊາຊົນລາວໃນເວລານັ້ນ ເປັນຜູ້ປະກາດສ້າງຕັ້ງຂຶ້ນຢ່າງເປັນທາງການ. ນັ້ນຄືຂີດໝາຍອັນເປັນປະຫວັດສາດຂອງກິລາລາວ ແລະ ເປັນສັນຍານກິລາລາວກ້າວເຂົ້າສູ່ຍຸກສະໄໝ. ພາຍຫຼັງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ກິລາລາວກໍໄດ້ເຕົ້າໂຮມກັນເຂົ້າເປັນກົມໜຶ່ງ ສັງກັດຢູ່ກະຊວງສຶກສາທິການ. ຂະບວນການກິລາໄດ້ຄ່ອຍໆເຕີບໃຫຍ່ຂຶ້ນທາງດ້ານການຈັດຕັ້ງ ແລະ ຈຳນວນພົນ. ການເຄື່ອນໄຫວກິລາປະເພດຕ່າງໆ ໄດ້ເປີດກວ້າງໄປສູ່ຄຸນນະພາບໃໝ່ ແລະ ມີໝາກຜົນຢ່າງເປັນຮູບປະທຳ, ໂດຍມີການແຂ່ງຂັນໃນລະດັບທ້ອງຖິ່ນ ແລະ ລະດັບຊາດມາຢ່າງຕໍ່ເນື່ອງ. ຕະຫຼອດຫຼາຍສິບປີທີ່ຜ່ານມາ, ຍັງໄດ້ມີການເອົາໃຈໃສ່ຢ່າງໃກ້ຊິດຕິດແທດຈາກພັກ ແລະ ລັດຖະບານ, ໂດຍສະເພາະຍັງມີການວາງແຜນຍຸດທະສາດຢ່າງພາວະວິໄສ ແລະ ມີແບບແຜນວິທະຍາສາດຂອງຄະນະກຳມະການກິລາກາຍະກຳແຫ່ງຊາດ ໃນການພັດທະນາກິລາກາຍະກຳທີ່ສອດຄ່ອງກັບຈຸດພິເສດຂອງການພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກຄວາມທຸກຍາກໃນປີ 2015 ແລະ ຫຼຸດພົ້ນອອກຈາກຄວາມດ້ອຍພັດທະນາໃນປີ 2020. ການພັດທະນາແມ່ນໄດ້ເນັ້ນໃສ່ການສ້າງຊັບພະຍາກອນມະນຸດ, ບຸກຄະລາກອນກິລາ, ສ້າງນັກກິລາພອນສະຫວັນ, ຄູຝຶກ ແລະ ກຳມະການຕັດສິນ ເພື່ອຈັດຕັ້ງການແຂ່ງຂັນ ແລະ ເຂົ້າຮ່ວມການແຂ່ງຂັນງານກິລາສຳຄັນຕ່າງໆຂອງຊາດ ກໍຄືສາກົນ. ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວພວກເຮົາ, ພັກລັດຖະບານໄດ້ມອບບັນດາແຂວງຕ່າງໆໃນທົ່ວປະເທດ, ເຊິ່ງ 4 ປີໃດໝູນວຽນກັນເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດ, ເຊິ່ງໃນຫຼາຍສິບປີຜ່ານມາ, ກໍມີຫຼາຍແຂວງໄດ້ຮັບກຽດຈັດງານມະຫະກຳກິລາແຫ່ງຊາດ ເຊັ່ນ ນະຄອນຫຼວງວຽງຈັນ, ສະຫວັນນະເຂດ, ຈຳປາສັກ, ຫຼວງພະບາງ ແລະ ແຂວງອື່ນໆ. ເຊິ່ງສະໜາມກິລາດັ່ງກ່າວນີ້ ກໍໄດ້ຮັບການອອກແບບ ແລະ ກໍ່ສ້າງໄດ້ມາດຕະຖານສາກົນ ແລະ ສາມາດບັນຈຸຈຳນວນພົນໄດ້ຫຼາຍພັນຄົນ. ແລະ ມາຮອດປີ 2014 ແມ່ນແຂວງອຸດົມໄຊໄດ້ຮັບກຽດເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 10. ຍິນດີຕ້ອນຮັບສູ່ອຸດົມໄຊ ອຸດົມໄຊເກມ. ພິທີເປີດການແຂ່ງຂັນກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊເປັນເຈົ້າພາບ ໃນລະຫວ່າງວັນທີ 13 ຫາວັນທີ 21 ເດືອນທັນວາ ປີ 2014 ຫຼື ອຸດົມໄຊເກມ ໄດ້ເປີດຂຶ້ນຢ່າງເປັນທາງການ ແລະ ຍິ່ງໃຫຍ່ ໃນວັນທີ 13 ເດືອນທັນວາ ປີ 2014 ທີ່ສະໜາມກິລາແຂວງອຸດົມໄຊ ໂດຍການໃຫ້ກຽດເຂົ້າຮ່ວມເປີດງານຂອງພະນະທ່ານ ຈຸມມະລີ ໄຊຍະສອນ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະ ະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍບັນດາທ່ານການນຳພັກລັດຂັ້ນສູນກາງ ແລະ ທ້ອງຖິ່ນ, ບັນດາແຂກທັງພາຍໃນ ແລະ ຕ່າງປະເທດ ແລະ ຄະນະນຳນັກກິລາຈາກພາກສ່ວນຕ່າງໆ ແລະ ພໍ່ແມ່ປະຊາຊົນຊາວແຂວງອຸດົມໄຊເຂົ້າຮ່ວມຮັບຊົມຢ່າງຫຼວງຫຼາຍ. ກ່ອນພິທີເປີດຕາມກຳນົດການ ໄດ້ມີການສະແດງຄອນເສີດຫົກລາຍການ, ນຳໃຊ້ນັກສະແດງກວ່າ 100 ຄົນ ເພື່ອຕ້ອນຮັບແຂກຄົນທີ່ມາເຂົ້າຮ່ວມງານໃນຄັ້ງນີ້. ຍິນດີຕ້ອນຮັບສູ່ອຸດົມໄຊ ຍິນດີຕ້ອນຮັບສູ່ອຸດົມໄຊ ອຸດົມໄຊເກມ. ຊາວອຸດົມໄຊ ພູມໃຈຍິນດີຕ້ອນຮັບ ແຂກນັກກິລາ ເຊີນມາທີ່ອຸດົມໄຊ ມະຫະກຳກິລາຄັ້ງທີ 10 ຮ່ວມຊິງໄຊ ເປັນໝູ່ຮ່ວມໃຈ ອຸດົມໄຊເກມ ຍິນດີຕ້ອນຮັບສູ່ອຸດົມໄຊ ຍິນດີຕ້ອນຮັບສູ່ອຸດົມໄຊ ອຸດົມໄຊເກມ. ພູທາດແສນງາມ ສາມສາຍນ້ຳຮ່ວມລຳທານ ທະເລໝອກແສນງາມ ທາງພາກເໜືອແຂວງອຸດົມໄຊ ມາເງິນມາຄຳ ສັດນຳໂຊກທີ່ມີໄຊ ເຈົ້າພາບມີນ້ຳໃຈ ຈິງໃຈ ອຸດົມໄຊເກມ. ຍິນດີຕ້ອນຮັບສູ່ອຸດົມໄຊ ຍິນດີຕ້ອນຮັບສູ່ອຸດົມໄຊ ອຸດົມໄຊເກມ. ອຸດົມໄຊເກມ ແກ້ງມິດຕະພາບ ສາມັກຄີມີນ້ຳໃຈ ຊິງໄຊແຂ່ງຂັນ ອຸດົມໄຊເກມ ມະຫະກຳກິລາ ຮ່ວມໃຈມາທີ່ອຸດົມໄຊເກມ. ອຸດົມໄຊເກມ ເກມມິດຕະພາບ ສາມັກຄີມີນ້ຳໃຈ ຊິງໄຊແຂ່ງຂັນ ອຸດົມໄຊເກມ ມະຫະກຳກິລາ ຮ່ວມໃຈມາທີ່ອຸດົມໄຊເກມ. ພູທາດແສນງາມ ສາມສາຍນ້ຳຮ່ວມລຳທານ ທະເລໝອກແສນງາມ ກາງພາກເໜືອແຂວງອຸດົມໄຊ ມາເງິນມາຄຳ ສັດນຳໂຊກທີ່ມີໄຊ ເຈົ້າພາບມີນ້ຳໃຈ ຈິງໃຈ ອຸດົມໄຊເກມ. ຍິນດີຕ້ອນຮັບສູ່ອຸດົມໄຊ ຍິນດີຕ້ອນຮັບສູ່ອຸດົມໄຊ ອຸດົມໄຊເກມ. ອຸດົມໄຊເກມ ເກມມິດຕະພາບ ສາມັກຄີມີນ້ຳໃຈ ຊິງໄຊແຂ່ງຂັນ ອຸດົມໄຊເກມ ມະຫະກຳກິລາ ຮ່ວມໃຈມາ. ຍໃນເມື່ອຄັ້ງໜຶ່ງ ມີມົນດົນໃຈຄັນໜຶ່ງ ຄິດເຖິງເຈົ້າຢູ່ທຸກວັນ ເມືອງເໜືອໂສພາ ມີພູຜາປ່າເຂົາສູງຊັນ ຖ້ຳເຫວຈອມພູເປັນລັນ ດັ່ງວິມານສະຫວັນສ້າງມາ ລົມເຢັນພັດຜ່ານ ດອກໄມ້ບານຫອມກິ່ນອອນຊອນ ນົກເຂົາລະເວົ້າຮ້ອງວອນ ໜ້າສະອອນແທ້ນໍບ້ານປ່າ ແມ່ນໃຜໄດ້ໄປ ຄົງລ່ວງໄກບໍ່ຢາກຈາກລາ ເຖິງເປັນປ່າເຂົາພະຍາ ຄົນເຂົາລືສາວ່າແກ່ນເມືອງເໜືອ ເມືອງທະເລໝອກ ຊົນເຜົ່າ ແລະ ພູເຂົາສູງ ມີມົນດົນໃຈຊັກຈູງ ຝູງຄົນຫຼົງໄຫຼໃຝ່ຄອງ ເມື່ອຍາມໜ້າໜາວ ນ້ຳໝອກຂາວເປັນຄື້ນເປັນຟອງ ເໝືອນດັ່ງທະເລໄຫຼນອງ ຫຼຽວມອງສຸດຊົ່ວສາຍຕາ ມີຫຼາຍຊົນເຜົ່າ ຕັ້ງພູມລຳເນົາຢູ່ຕາມພູດອຍ ມີສາຍຫ້ວຍນ້ຳຫ້ວຍນ້ອຍ ໄຫຼຈາກດອຍຕົກຕາລົງຜາ ເມື່ອຍາມເຊົ້າຕຣູ່ ສຽງຮ້ອງຂູ່ສັດປ່າສົ່ງມາ ໃຜໄປກໍຫຼົງມົນຕາ ບໍ່ຢາກຈາກລາເມືອງເໜືອນີ້ເອີຍ. ເມືອງທະເລໝອກ ຊົນເຜົ່າ ແລະ ພູເຂົາສູງ ມີມົນດົນໃຈຊັກຈູງ ຝູງຄົນຫຼົງໄຫຼໃຝ່ຄອງ ເມື່ອຍາມໜ້າໜາວ ນ້ຳໝອກຂາວເປັນຄື້ນເປັນຟອງ ເໝືອນດັ່ງທະເລໄຫຼນອງ ຫຼຽວມອງສຸດຊົ່ວສາຍຕາ ມີຫຼາຍຊົນເຜົ່າ ຕັ້ງພູມລຳເນົາຢູ່ຕາມພູດອຍ ມີສາຍຫ້ວຍນ້ຳຫ້ວຍນ້ອຍ ໄຫຼຈາກດອຍຕົກຕາລົງຜາ ເມື່ອຍາມເຊົ້າຕຣູ່ ສຽງຮ້ອງຂູ່ສັດປ່າສົ່ງມາ ໃຜໄປກໍຫຼົງມົນຕາ ບໍ່ຢາກຈາກລາເມືອງເໜືອນີ້ເອີຍ. ລາວເໜືອກາງໃຕ້ ຮ່ວມແຮງຮ່ວມໃຈກັນມາ ພ້ອມພຽງຮຽງໜ້າ ມຸ່ງມາສູ່ອຸດົມໄຊ ຮ່ວມງານກິລາມະຫະກຳຂອງຊາດຄັ້ງໃໝ່ ຢູ່ທີ່ດິນແດນແຫ່ງໄຊ ໃຈກາງພາກເໜືອຂອງລາວ ອຸດົມໄຊເກມເຕັມໄປດ້ວຍຄວາມໝາຍສຳຄັນ ເປັນປະຫວັດການງານແຂ່ງຂັນກິລາຂອງລາວ ເຕົ້າໂຮມພີ່ນ້ອງ ປອງດອງທຸກຊັ້ນຊົນເຜົ່າ ນັກກິລາລາວ ມາໂຮມເຕົ້າທີ່ອຸດົມໄຊ. ປີນີ້ປີມາດເປັນສັນຍະລັກຂອງງານກິລາ ມີນ້ຳສາມສາຍໄຫຼມາຈາກຟ້າແດນໄກ ນ້ຳກໍນ້ຳຫີນນ້ຳມາ ໂຮມເຕົ້າເຂົ້າເປັນໜຶ່ງສາຍ ກອດກ່ຽວພະທາດເອົາໄວ້ ມີຄວາມໝາຍສາມັກຄີກັນ. 2014 ວັນທີ 13 ທັນວາ ເປີດງານກິລາມະຫະກຳຂອງຊາດລາວນັ້ນ ເປັນຄັ້ງທີ 10 ເຮົາຮີບມາພາກັນແຂ່ງຂັນ ມ່ວນຊື່ນເບີກບານ ເປັນປະຫວັດການໃນຄວາມຊົງຈຳ. ປີນີ້ປີມາດເປັນສັນຍະລັກຂອງງານກິລາ ມີນ້ຳສາມສາຍໄຫຼມາຈາກຟ້າແດນໄກ ນ້ຳກໍນ້ຳຫີນນ້ຳມາ ໂຮມເຕົ້າເຂົ້າເປັນໜຶ່ງສາຍ ກອດກ່ຽວພະທາດເອົາໄວ້ ມີຄວາມໝາຍສາມັກຄີກັນ. 2014 ວັນທີ 13 ທັນວາ ເປີດງານກິລາມະຫະກຳຂອງຊາດລາວນັ້ນ ເປັນຄັ້ງທີ 10 ເຮົາຮີບມາພາກັນແຂ່ງຂັນ ມ່ວນຊື່ນເບີກບານ ເປັນປະຫວັດການໃນຄວາມຊົງຈຳ. ອຸດົມໄຊຍິນດີຕ້ອນຮັບ ເຜົ່າຄຳນຳທີມນັກກິລາ ຈາກພາກເໜືອກາງໃຕ້ກໍມາ ແຂ່ງຂັນກິລາອຸດົມໄຊເກມ. ເຮົາກ້າວໄປດ້ວຍໃຈມຸ່ງໝັ້ນ ມາແຂ່ງຂັນແບບເປັນກັນເອງ ກຳລັງໃຈໃຫ້ທັງສຽງເພງ ເພື່ອມາບັນເລງເກມກິລາວັນນີ້. ຫຼິ້ນກິລາເພື່ອສຸຂະພາບ ມິດຕະພາບຄວາມສາມັກຄີ ຫຼິ້ນກິລາຜູກມິດໄມຕີ ເຮົາເພີ່ມທະວີຜູກສາຍສຳພັນ. ສູ້ເຂົ້າໄປ ເອົາ ກ້າວເຂົ້າໄປ ສູ້ເຂົ້າໄປ ເອົາ ກ້າວເຂົ້າໄປ ເສຍຫຼືໄດ້ກໍບໍ່ສຳຄັນ ນັກກິລາເຮົາມາແຂ່ງຂັນ ຊິງເອົາລາງວັນ ຂັນແຊ້ມໄປຄອງ ຊິງເອົາລາງວັນ ຂັນແຊ້ມໄປຄອງ. ສູ້ເຂົາ! ສຳພັນ. ສູ້ເຂົ້າໄປ ເອົາ ກ້າວເຂົ້າໄປ ສູ້ເຂົ້າໄປ ເອົາ ກ້າວເຂົ້າໄປ ເສຍຫຼືໄດ້ກໍບໍ່ສຳຄັນ ນັກກິລາເຮົາມາແຂ່ງຂັນ ຊິງເອົາລາງວັນ ຂັນແຊ້ມໄປຄອງ ຊິງເອົາລາງວັນ ຂັນແຊ້ມໄປຄອງ. ສູ້ເຂົາ! ອາສະໄນ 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 ອຸດົມໄຊເກມ. ອາສະໄນນັ້ນຄືໂຕມ້າ ອາສະໄນນັ້ນຄືໂຕມ້າ ເປັນສັນຍະລັກອຸດົມໄຊເກມ ເປັນສັນຍະລັກອຸດົມໄຊເກມ ເກມກິລາ 2014 ເກມກິລາ 2014 ມີສັດນຳໂຊກມາເຮືອນມາຄັງ. ໂຕມ້າເປັນສັດປະເສີດ ຄຸນຄ່າລ້ຳເລີດ ເປັນສັດມົງຄຸນ ອົດທົນ ດຸໝັ່ນ ແຂງແຮງ ກ້າແກ່ນ ເຂັ້ມແຂງ ພາກພຽນຂະຫຍັນ ພວກມັນເປັນເພື່ອນມະນຸດ ສັດຊື່ບໍລິສຸດ ຮັບໃຊ້ການງານ ຫ້າວຫັນນັ້ນຄືໂຕມ້າ ຫ້າວຫັນນັ້ນຄືໂຕມ້າ ເປັນສັນຍະລັກອຸດົມໄຊເກມ. ມ້າເງິນ ມ້າເງິນ ມ້າຄຳ ມ້າເງິນ ມ້າຄຳ ເປັນສັດນຳໂຊກ ໂຕມ້ານັ້ນຖືກສະໂຫຼກ ເປັນສັດນຳໂຊກ 2014 ປີນີ້ເປັນປີມະເມຍ ປີນີ້ເປັນປີມະເມຍ ປີມະເມຍນັ້ນຄືປີມ້າ ໄປມາຂາຍຄ້າ ມີໂຊກມີໄຊ ໃຜໄດ້ເອົາໄວ້ບູຊາ ໃຜໄດ້ເອົາໄວ້ບູຊາ ມ້າເງິນມ້າຄຳ ນຳໂຊກນຳໄຊ. ຢາກໃຫ້ການງານກ້າວເດີນ ບູຊາມ້າເງິນກ້າວເດີນໄປໜ້າ ຂາຍຄ້າລ່ຳລວຍແນ່ນອນ ມ້າເງິນມ້າດອນຄືກ້ອນເງິນຂາວ ມ້າຄຳນຳໄຊຊະນະ ຈະທຳການຄ້າການງານກໍດີ ມີຄວາມຮຸ່ງເຮືອງເຫຼືອງເຫຼືອງ ມີຄວາມຮຸ່ງເຮືອງເຫຼືອງເຫຼືອງ ລາບຍົດພົກເຫຼືອມສະຫງ່າລາສີ ມີມ້າເປັນສັດນຳໂຊກ ມີມ້າເປັນສັດນຳໂຊກ ບໍ່ມີທຸກມີໂສກ ມີໂຊກມີໄຊ. ປີນີ້ເປັນປີມະເມຍ ມາມ່ວນມາເຊຍອຸດົມໄຊເກມ ເກມກິລາຂອງລາວທັງຊາດ ເກມກິລາຂອງລາວທັງຊາດ ມີບັນຍາກາດມ່ວນຊື່ນເບີກບານ ແຂ່ງຂັນກັນດ້ວຍພະລະ ຈະແພ້ຊະນະກໍຈົ່ງຍິ້ມໃຫ້ກັນ ສຳຄັນແມ່ນມິດຕະພາບ ສຳຄັນແມ່ນມິດຕະພາບ ຍິນດີຕ້ອນຮັບສູ່ອຸດົມໄຊເກມ. ມ້າເງິນ ມ້າເງິນ ມ້າຄຳ ມ້າເງິນ ມ້າຄຳ ເປັນສັດນຳໂຊກ ໂຕມ້ານັ້ນຖືກສະໂຫຼກ ເປັນສັດນຳໂຊກ 2014 ປີນີ້ເປັນປີມະເມຍ ປີນີ້ເປັນປີມະເມຍ ປີມະເມຍນັ້ນຄືປີມ້າ ໄປມາຂາຍຄ້າ ມີໂຊກມີໄຊ ໃຜໄດ້ເອົາໄວ້ບູຊາ ໃຜໄດ້ເອົາໄວ້ບູຊາ ມ້າເງິນມ້າຄຳ ນຳໂຊກນຳໄຊ. ຢາກໃຫ້ການງານກ້າວເດີນ ບູຊາມ້າເງິນກ້າວເດີນໄປໜ້າ ຂາຍຄ້າລ່ຳລວຍແນ່ນອນ ມ້າເງິນມາດອນຄືກ້ອນເງິນຂາວ ມ້າຄຳນຳໄຊຊະນະ ຈະທຳການຄ້າການງານກໍດີ ມີຄວາມຮຸ່ງເຮືອງເຫຼືອງເຫຼືອງ ມີຄວາມຮຸ່ງເຮືອງເຫຼືອງເຫຼືອງ ລາບຍົດພົກເຫຼືອງສະຫງ່າລາສີ ມີມ້າເປັນສັດນຳໂຊກ ມີມ້າເປັນສັດນຳໂຊກ ບໍ່ມີທຸກມີໂສກ ມີໂຊກມີໄຊ. ປີນີ້ເປັນປີມະເມຍ ມາມ່ວນມາເຊຍອຸດົມໄຊເກມ ເກມກິລາຂອງລາວທັງຊາດ ເກມກິລາຂອງລາວທັງຊາດ ມີບັນຍາກາດມ່ວນຊື່ນເບີກບານ ແຂ່ງຂັນກັນດ້ວຍພະລະ ຈະແພ້ຊະນະກໍຈົ່ງຍິ້ມໃຫ້ກັນ ສຳຄັນແມ່ນມິດຕະພາບ ສຳຄັນແມ່ນມິດຕະພາບ ຍິນດີຕ້ອນຮັບສູ່ອຸດົມໄຊເກມ. ຈາກນັ້ນບັນດາກ້ອນກຳລັງນັກກິລາແຕ່ລະພາກສ່ວນກໍໄດ້ກ້າວຂາເຂົ້າສູ່ສະໜາມກິລາ ພ້ອມທັງໂບກມືທັກທາຍສະບາຍດີການນຳພາກລັດ, ແຂກທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພໍ່ແມ່ປະຊາຊົນຊາວແຂວງອຸດົມໄຊຢ່າງມີຄວາມສຸກ, ເຕັມໄປດ້ວຍຮອຍຍິ້ມອັນທີ່ແສນສົດໃສ ແລະ ເບີກບານມ່ວນຊື່ນ. ອອກນຳໜ້າໂດຍແມ່ນກ້ອນກອງດຸລິຍາງກອງທັບປະຊາຊົນລາວ ໃນຈັງຫວະກ້າວເດີນທີ່ອົງອາດສະຫງ່າງາມຈາກນັກດົນຕີ 80 ສະຫາຍ ໃນຊຸດເຄື່ອງແບບທີ່ງົດງາມ, ຕາມມາດ້ວຍກ້ອນຖືປ້າຍຄຳຂວັນທີ່ຂຽນວ່າ ຊົມເຊີຍງານມະຫະກຳກິລາແຫ່ງຊາດຄັ້ງທີ 10 ວັນທີ 13 ຫາວັນທີ 21 ເດືອນທັນວາ ປີ 2014 ເຊິ່ງຖືປ້າຍຄຳຂວັນໂດຍສາມນ້ອງນາງສາວ ມາໃນຊຸດປະຈຳຊາດທີ່ສວຍງາມ. ຕໍ່ມາດ້ວຍກ້ອນສັດນຳໂຊກ ຄືໂຕມ້າ, ມ້າເງິນ ແລະ ມ້າຄຳ, ເຊິ່ງປີນີ້ກໍແມ່ນປີມະເມຍ, ປີມ້າ, ເພິ່ນຈຶ່ງຖືເອົາໂຕມ້າເປັນສັດນຳໂຊກ, ເປັນສັດສິລິມົງຄຸນ, ອົດທົນ, ດຸໝັ່ນ, ແຂງແຮງ, ສະຫຼາດວ່ອງໄວ. ຕາມມາດ້ວຍກ້ອນທຸງຊາດ ແລະ ທຸງກິລາ ທີ່ຈະເຊີນຂຶ້ນສູ່ຍອດເສົາ. ທຸງຊາດລາວ ໝາຍເຖິງຄວາມເປັນຊາດລາວທີ່ມີເອກະລັກ, ອິດສະຫຼະພາບ, ມີອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດລາວ, ເຊິ່ງບໍ່ມີໃຜຈະມາລ່ວງລ້ຳສິດອຳນາດອະທິປະໄຕຂອງລາວໄດ້. ສ່ວນທຸງກິລາແມ່ນເປັນພື້ນສີຂາວ, ມີຮູບທວນໄຟເປັນສັນຍະລັກແຫ່ງການປຸກລະດົມປວງຊົນທຸກຊົນເຜົ່າ, ທຸກເພດໄວ ເຂົ້າຮ່ວມການເຄື່ອນໄຫວກິລາໃຫ້ນັບມື້ນັບຫຼາຍຂຶ້ນ ແລະ ກວ້າງຂວາງ ແລະ ຕາມມາດ້ວຍກ້ອນທຸງຊາດ ແລະ ທຸງກິລາ, ທຸງສັນຍະລັກຂອງງານໃນຄັ້ງນີ້, ເຊິ່ງເປັນສັນຍະລັກໃຫ້ແກ່ການເປີດງານມະຫະກຳກິລາຄັ້ງທີ 10 ຫຼື ອຸດົມໄຊເກມ ປະກອບດ້ວຍຊາວໜຸ່ມທັງໝົດ 55 ຄົນ. ຕາມມາດ້ວຍກ້ອນຂອງຄະນະກຳມະການຕັດສິນ ແມ່ນພາກສ່ວນໜຶ່ງທີ່ສຳຄັນໃນການເຮັດໃຫ້ການແຂ່ງຂັນມີຄວາມປອດໃສ, ຍຸຕິທຳ, ປະກອບມີ 100 ທ່ານ. ຕໍ່ມາດ້ວຍຄະນະນັກກິລາຈາກກະຊວງ, ແຂວງ, ນະຄອນຫຼວງ ຕາມລຳດັບດັ່ງນີ້: ໜຶ່ງ ຄະນະນັກກິລາຈາກກະຊວງສາທາລະນະສຸກ, ສອງ ຄະນະນັກກິລາຈາກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ມີຄຳຂວັນປະຈຳກະຊວງວ່າ ປະເທດລາວຂາວສະຫງ່າງາມຕາ, ພັດທະນາແບບຍືນຍົງ, ສົ່ງເສີມສິ່ງແວດລ້ອມ, ພ້ອມຮັບມືກັບການປ່ຽນແປງຂອງດິນຟ້າອາກາດ. ສາມ ຄະນະນັກກິລາຈາກກະຊວງປ້ອງກັນປະເທດ ມີຄຳຂວັນປະຈຳກະຊວງວ່າ ສາມັກຄີມິດຕະພາບ, ແລກປ່ຽນບົດຮຽນເຊິ່ງກັນແລະກັນ, ຜ່ານຜ່າຄວາມຫຍຸ້ງຍາກ, ສຳເລັດທຸກໜ້າທີ່. ສີ່ ຄະນະນັກກິລາຈາກກະຊວງປ້ອງກັນຄວາມສະຫງົບ ມີຄຳຂວັນປະຈຳກະຊວງວ່າ ເພື່ອພາລະກິດປະຕິວັດ, ເພື່ອຄວາມສະຫງົບສຸກຂອງປະຊາຊົນ, ປ້ອງກັນຄວາມສະຫງົບລາວກ້າວຂຶ້ນ. ຫ້າ ຄະນະນັກກິລາຈາກກະຊວງແຜນການ ແລະ ການລົງທຶນ. ອຸດົມໄຊ ມ້າເງິນມ້າຄຳ ສັດນຳໂຊກທີ່ມີໄຊ ເຈົ້າພາບມີນ້ຳໃຈ ຈິງໃຈ ອຸດົມໄຊເກມ ຍິນດີຕ້ອນຮັບສູ່ອຸດົມໄຊ. ຫົກ ຄະນະນັກກິລາຈາກກະຊວງພະລັງງານ ແລະ ບໍ່ແຮ່. ສາມັກຄີມີນ້ຳໃຈ ສິງໄຊແຂ່ງຂັນ ອຸດົມໄຊເກມ ມະຫະກຳກິລາ ຮ່ວມໃຈມາ ອຸດົມໄຊເກມ. ເຈັດ ຄະນະນັກກິລາຈາກກະຊວງພາຍໃນ ມີຄຳຂວັນປະຈຳກະຊວງວ່າ ວິໄສທັດກວ້າງໄກ ບໍລິຫານໂປ່ງໃສ ວິຊາການກ້າວໄກ ບໍລິຫານວ່ອງໄວ ຈິດໃຈເບີກບານ. ແປດ ຄະນະນັກກິລາຈາກແຂວງຄຳມ່ວນ ມີຄຳຂວັນປະຈຳແຂວງວ່າ ດິນແດນພະທາດສີໂຄດຕະບອງງາມສະຫງ່າ ຝັ່ງລຳມະຫາໄຊ ກຳແພງໃຫຍ່ຄູຄະນາ ພູຜາຫີນໜາມໜໍ່ ບ່ອນກໍ່ສ້າງເຂື່ອນໄຟຟ້ານ້ຳເທີນ 2 ກອງລໍນາປານ ນ້ຳລອດຮູ ວິລະກຳ 21 ມີນາ 1946. ເກົ້າ ຄະນະນັກກິລາຈາກແຂວງຈຳປາສັກ ມີຄຳຂວັນປະຈຳແຂວງວ່າ ເອກະລັກວັດພູ ກຸຫຼາບປາກເຊ ກາເຟປາກຊອງ ນ້ຳຂອງໂຕນຄອນ 4,000 ດອນລືນາມ. ອາສະໄນນັ້ນຄືໂຕມ້າ ອາສະໄນນັ້ນຄືໂຕມ້າ ເປັນສັນຍະລັກອຸດົມໄຊເກມ ເປັນສັນຍະລັກອຸດົມໄຊເກມ ເກມກິລາ 2014 ເກມກິລາ 2014 ມີສັດນຳໂຊກມ້າເງິນມ້າຄຳ. 10 ຄະນະນັກກິລາຈາກແຂວງສະຫວັນນະເຂດ ມີຄຳຂວັນປະຈຳແຂວງວ່າ ສະຫວັນນະເຂດຜືນແຜ່ນດິນຄຳ ວັດທະນະທຳຫຼາຍຊົນເຜົ່າລ້ຳເລີດ ແຫຼ່ງກຳເນີດໄດໂນເສົາລ້ານປີ ປູຊະນີຍະສະຖານພະທາດອິງຮັງງາມສະຫງ່າ ສົມນາມວ່າແຫຼ່ງກຳເນີດວີລະບຸລຸດແຫ່ງຊາດລາວ. ມ້າເງິນ ມ້າເງິນ ມ້າຄຳ ມ້າເງິນ ມ້າຄຳ ເປັນສັດນຳໂຊກ ໂຕມ້ານັ້ນຖືກສະໂຫຼກ ເປັນສັດນຳໂຊກ 2014 ປີນີ້ເປັນປີມະເມຍ ປີນີ້ເປັນປີມະເມຍ ປີມະເມຍນັ້ນຄື 11 ຄະນະນັກກິລາຈາກແຂວງສາລະວັນ ມີຄຳຂວັນປະຈຳແຂວງວ່າ ຖານຖິ່ນດິນສາມແສນ ດິນແດນອົງແກ້ວກົມມະດຳ ຟ້ອນລຳວົງສາລະວັນ ຕຳນານມູນມັງ ມູນສະເໜ່ ນ້ຳເຊເອ ສາມຕົວເມືອງ ລືກະເດື່ອງ ກາເຟລາວງາມ ດິນແດນວິລະກຳຄົນອາດຫານ ບູຮານສະຖານລ້ຳຄ່າ ເພິ່ນວ່າສາລະວັນຂີ້ໄຮ້ ຂາຍຊ້າງແລກກະບອງ. 12 ຄະນະນັກກິລາຈາກແຂວງເຊກອງ ມີຄຳຂວັນປະຈຳແຂວງວ່າ ດິນແດນວີລະຊົນ ອົງແກ້ວລືນາມ ງາມເອກະລັກສວນຫຼັກເມືອງ ລືເລື່ອງກາເຟໝາກແໜ່ງ ແຫຼ່ງພະລັງງານນ້ຳຕົກ ແຜ່ນດິນດົກແຮ່ທາດ ມີຄ້ອງຄອງລາດເປັນວົງ ສົ່ງສຽງສຳນຽງແຄນ ດິນແດນວີລະຊົນ ຄົນເກັ່ງກ້າອາດຫານ. 13 ຄະນະນັກກິລາຈາກແຂວງໄຊສົມບູນ ມີຄຳຂວັນປະຈຳແຂວງວ່າ ໄຊສົມບູນແດນນາວ ສາຍພູເຂົາອ້ອມວັງ ມີຫຼາຍຢ່າງ ບໍ່ທອງເງິນຄຳ ເຂື່ອນນ້ຳງື່ມນ້ຳງຽບ ພູເບ້ຍສູງທຽບຟ້າ ລືຊາປະຫວັດສາດ ຄົນເກັ່ງກ້າອົງອາດ ສັດຈະທຳແຫ່ງນັກຕໍ່ສູ້. 14 ຄະນະນັກກິລາຈາກແຂວງໄຊຍະບູລີ ມີຄຳຂວັນປະຈຳແຂວງວ່າ ດິນແດນຍາວສຸດຫຼ້າ ດ່ານໜ້າທີ່ແຂງແກ່ນ ແດນພູເຂົາແຫ່ງຄຳຂຽວ ທ່ຽວວິຊາຄຳຮູ້ ຖ່ານຫີນພູໄຟ ດອກຝ້າຍຈັນ ສີສັນວັດທະນະທຳຫຼາຍເຜົ່າ ກ້າວສູ່ຄວາມມັ່ງຄັ່ງເຂັ້ມແຂງ. 15 ຄະນະນັກກິລາຈາກແຂວງຊຽງຂວາງ ມີຄຳຂວັນປະຈຳແຂວງວ່າ ພູກູດມີໄຊ ທົ່ງໄຫຫີນລືນາມ ສ ສາວງາມເມືອງພວນ ເຊີນຊວນທ່ອງທ່ຽວ ດິນແດນວິລະຊົນ ຄົນອາດຫານເກັ່ງກ້າ ອາຫານລືແຊບຊ້ອຍ ເຂົ້າໄກ່ນ້ອຍເມືອງຊຽງ ຊື່ສຽງດີດັງກ້ອງ ຂອງດີນາງນົກແອ່ນ ແມ່ນໄດ້ຊີມວັນນັ້ນ ວັນນີ້ຈື່ບໍ່ລືມແທ້ໜາ. 16 ຄະນະນັກກິລາຈາກນະຄອນຫຼວງວຽງຈັນ ມີຄຳຂວັນວ່າ ຂົວຂ້າມມິດຕະພາບ, ກາບຫໍພະແກ້ວຫຼັກເມືອງ, ທ່ຽວຊົມວັດສີເມືອງ ສີສະເກດ ພະອົງຕື້ ທົ່ວປະເທດລືນາມ, ໄຫວ້ພະທາດຫຼວງ ມິ່ງຂວັນປວງປະຊາຊາວລາວ, ກາບອະນຸສາວະລີເຈົ້າຟ້າງຸ່ມ ໄຊເສດຖາອະນຸວົງອົງອາດ, ຊົມບັນຍາກາດສວນປະຕູໄຊ, ທິວທັດຫາດຊາຍສີທອງ, ນ້ຳຂອງດອນຈັນ. ປີນີ້ເປັນປີມະເມຍ ມາມ່ວນມາເຊຍອຸດົມໄຊເກມ, ເກມກິລາຂອງລາວທັງຊາດ, ເກມກິລາຂອງລາວທັງຊາດ ມີບັນຍາກາດມ່ວນຊື່ນເບີກບານ, ແຂ່ງຂັນກັນດ້ວຍພະລະ ຈະແພ້ຊະນະກໍຈົ່ງຍິ້ມໃຫ້ກັນ. ສຳຄັນແມ່ນມິດຕະພາບ, ສຳຄັນແມ່ນມິດຕະພາບ, ຍິນດີຕ້ອນຮັບສູ່ອຸດົມໄຊເກມ. 17 ຄະນະນັກກິລາຈາກແຂວງບໍລິຄຳໄຊ ມີຄຳຂວັນວ່າ ແຂວງບໍລິຄຳໄຊ ຕິດໂຕສາວຫຼ້າ ສາວລືງາມໂສພາ, ໄມ້ເກດສະໜາຄ່າແພງ, ແຫຼ່ງພະລັງງານໄຟຟ້າ, ມີທົ່ງນາກວ້າງໄກ, ໄຫວ້ພະທາດໂພນຊັນ, ທ່າງາມສະຫງ່າ, ຄົນລືຊາແດນກຸຫຼາບປາກຊັນ. 18 ຄະນະນັກກິລາຈາກແຂວງບໍ່ແກ້ວ ມີຄຳຂວັນປະຈຳແຂວງວ່າ ດິນແດນອັນຍະມະນີລ້ຳຄ່າ, ປ່າດອກງິ້ວບານ, ເທດສະການບຸນຊົນເຜົ່າ, ຖິ່ນເມືອງເກົ່າສຸວັນນະໂຄມຄຳ. ຍິນດີຕ້ອນຮັບສູ່ອຸດົມໄຊ, ຍິນດີຕ້ອນຮັບສູ່ອຸດົມໄຊ, ອຸດົມໄຊເກມ. ຊາວອຸດົມໄຊ ພູມໃຈຍິນດີຕ້ອນຮັບ ແຂກນັກກິລາ ເຊີນມາທີ່ອຸດົມໄຊ. 19 ຄະນະນັກກິລາຈາກແຂວງຜົ້ງສາລີ ມີຄຳຂວັນປະຈຳແຂວງວ່າ ເຊີນທ່ຽວແຂວງຜົ້ງສາລີ, ຖານທີ່ໝັ້ນປະຫວັດສາດ, ອົງອາດວິລະຊົນ, ເມືອງຄົນຫຼາຍຊົນເຜົ່າ, ພູເຂົາສູງທະເລໝອກ, ດັ່ງເມືອງສະຫວັນ, ພູຟ້າສູງຊັນງາມສະຫງ່າ, ດອກໄມ້ປ່າຊີວະນານາພັນ, ດື່ມນ້ຳຊາຂຽວ 4000 ກວ່າປີ, ທ່ຽວລ່ອງນ້ຳອູ. 20 ຄະນະນັກກິລາຈາກແຂວງວຽງຈັນ ມີຄຳຂວັນປະຈຳແຂວງວ່າ ເມືອງເກົ່າໄພນາມ, ລືນາມອ່າງນ້ຳງື່ມ, ຕຳນານເດີມລາຍງ່າວ, ອູ່ເຂົ້າຊາວເມືອງ, ຄົນເຮືອງຂັບງື່ມ, ດື່ມດ່ຳທຳມະຊາດ, ປະຊາລາດສາມັກຄີ. ອຸດົມໄຊເກມ ແກ້ງມິດຕະພາບ ສາມັກຄີມີນ້ຳໃຈ ຊິງໄຊແຂ່ງຂັນ. ອຸດົມໄຊເກມ ມະຫະກຳກິລາ ຮ່ວມໃຈມາທີ່ອຸດົມໄຊເກມ. 21 ຄະນະນັກກິລາຈາກແຂວງອັດຕະປື ມີຄຳຂວັນປະຈຳແຂວງວ່າ ອັດຕະປືແຜ່ນດິນຄຳ, ຕຳນານພະເຈົ້າໄຊເສດຖາ, ຊົມໜອງຟ້າ, ບູຊາພະແສນ, ດິນແດນປ່າໄມ້ຂຽວງາມ. 22 ຄະນະນັກກິລາຈາກແຂວງຫົວພັນ ມີຄຳຂວັນປະຈຳແຂວງວ່າ ຫົວພັນງົດງາມພູຜາ, ນ້ຳມ້າສ່ອງໃສ, ວຽງໄຊປະຫວັດສາດ, ຜ້າໄໝທຳມະຊາດ, ຊຳໃຕ້ທີ່ຕັ້ງຫົວເມືອງ, ຖິ່ນພູສາມເສົ້າ, ຄົກເຂົ້ານ້ຳລິນ, ແຜ່ນດິນວິລະຊົນ. ອຸດົມໄຊເກມ ມະຫະກຳກິລາ ຮ່ວມໃຈມາທີ່ອຸດົມໄຊເກມ. ໂຊກທີມໄຊ. ເຈົ້າພາບມີນ້ຳໃຈ ຈິງໃຈ ອຸດົມໄຊເກມ. 23 ຄະນະນັກກິລາຈາກແຂວງຫຼວງນ້ຳທາ ມີຄຳຂວັນປະຈຳແຂວງວ່າ ຫຼວງນ້ຳທາ ດິນແດນເຂົ້າຂາວສາວງາມ ລືນາມເມືອງດອກບານປ່າ ພະທາດໃຫຍ່ຫຼວງນ້ຳທາ ຢາງພາລາທ່າແຮງ ແຫຼ່ງອຸດົມບໍ່ແຮ່ທາດ ບັ້ນຮົບປະຫວັດສາດລືຊາ ປ່າສະຫງວນແຫ່ງຊາດນ້ຳຮາວ. 24 ຄະນະນັກກິລາຈາກແຂວງຫຼວງພະບາງ ມີຄຳຂວັນປະຈຳແຂວງວ່າ ຫຼວງພະບາງເມືອງງາມ ງາມກະເດື່ອງເລື່ອງລືວັດທະນະທຳ ງາມລ້ຳທິວທັດທຳມະຊາດ ມາລະຍາດຊາວເມືອງ ຂຽມຄົມ ສົມເປັນເມືອງທ່ອງທ່ຽວທາງດ້ານວັດທະນະທຳ ແລະ ທຳມະຊາດ ຄົນໄດ້ຮັບສັນຍານາມວ່າ ຫຼວງພະບາງເມືອງມໍລະດົກໂລກ. 25 ຄະນະນັກກິລາຈາກແຂວງອຸດົມໄຊເຈົ້າພາບ ມີຄຳຂວັນປະຈຳແຂວງວ່າ ອຸດົມໄຊດິນແດນເມືອງເໜືອທະເລໝອກ ຊົນເຜົ່າພູເຂົາສູງ ຂຶ້ນພູທາດຊາຍມຸງຄຸນງາມສະຫງ່າ ໄຫວ້ພະເຈົ້າສິງຄຳສັກສິດເມືອງຫຼ້າ ໄປທ່ຽວປ່າຕາດນ້ຳກັດ ຖ້ຳຈອງອງ ລ່ອງນ້ຳຂອງ ທ່ອງທ່ຽວເມືອງປາກແບງ. ອາສະໄນນັ້ນຄືໂຕມ້າ ອາສະໄນນັ້ນຄືໂຕມ້າ ເປັນສັນຍະລັກອຸດົມໄຊເກມ ເປັນສັນຍະລັກອຸດົມໄຊເກມ ເກມກິລາ 2014 ເກມກິລາ 2014 ມີສັດນຳໂຊກມ້າເງິນມ້າຄຳ. ໂຕມ້າເປັນສັດປະເສີດ ຄຸນຄ່າລ້ຳເລີດ ເປັນສັດມົງຄຸນ ອົດທົນດຸໝັ່ນແຂງແຮງ ກ້າແກ່ນເຂັ້ມແຂງ ພາກພຽນຂະຫຍັນ ພວກມັນເປັນເພື່ອນມະນຸດ ສັດຊື່ບໍລິສຸດ ຮັບໃຊ້ການງານ ຫ້າວຫັນນັ້ນຄືໂຕມ້າ ຫ້າວຫັນນັ້ນຄືໂຕມ້າ ເປັນສັນຍະລັກອຸດົມໄຊເກມ. ມ້າເງິນ ມ້າເງິນ ມ້າຄຳ ມ້າເງິນ ມ້າຄຳ. ຈາກນັ້ນທ່ານ ຄຳຫຼ້າ ລິງນະສອນ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງອຸດົມໄຊ ກໍໄດ້ຂຶ້ນກ່າວລາຍງານຂອງວຽກງານການຮັ່ງຮາກກະກຽມ ຂອງການເປັນເຈົ້າພາບໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ 10 ຫຼື ອຸດົມໄຊເກມ. ມີບາງຕອນທ່ານໄດ້ກ່າວວ່າ ຜ່ານຂະບວນການກະກຽມດ້ານຕ່າງໆ ເພື່ອບໍລິການຮັບໃຊ້ໃນງານມະຫະກຳກິລາແຫ່ງຊາດຄັ້ງທີ 10 ໂດຍສະເພາະແມ່ນການກໍ່ສ້າງສະໜາມເປີດປິດສະໜາມແຂ່ງຂັນກິລາແຕ່ລະປະເພດ, ສະຖານທີ່ກິນຢູ່ພັກເຊົາ, ຮັບໃຊ້ພາກສ່ວນຕ່າງໆ, ນັບທັງແຂກຮັບເຊີນ, ແຂກມາທ່ຽວຊົມພາຍໃນ ແລະ ຕ່າງປະເທດ, ການຄົມມະນາຄົມ, ຂົນສົ່ງໄປມາ, ການປະດັບປະດາຕົບແຕ່ງຕົວເມືອງ, ການບໍລິການດ້ານສາທາລະນະສຸກ, ການບໍລິໂພກ, ການກິນຢູ່, ການຈັດການສະແດງໃນພິທີເປີດປິດງານມະຫະກຳດັ່ງກ່າວ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ດ້ານອື່ນໆ, ມາຮອດປັດຈຸບັນນີ້ໄດ້ສຳເລັດເປັນທີ່ຮຽບຮ້ອຍແລ້ວ. ສຳລັບການດ້ານເຕັກນິກການຈັດການແຂ່ງຂັນ ກໍໄດ້ກະກຽມດ້ານບຸກຄະລາກອນ, ດ້ານການກິລາ, ການກະກຽມອຸປະກອນການແຂ່ງຂັນ, ກະກຽມລະບຽບຫຼັກການການແຂ່ງຂັນ ແລະ ມີການຝຶກຊ້ອມກ່ອນການແຂ່ງຂັນ, ຊຶ່ງງານມະຫະກຳກິລາແຫ່ງຊາດຄັ້ງທີ 10 ນີ້ ໄດ້ປະກອບມີ 25 ປະເພດກິລາແຂ່ງຂັນ, ມີຄະນະນຳ, ນັກກິລາ, ຄູຝຶກ, ກຳມະການຕັດສິນ, ນັກວິຊາການ ແລະ ເຈົ້າໜ້າທີ່ອື່ນໆ ລວມທັງໝົດ 6,312 ຄົນ. ໃນນັ້ນ, ສະເພາະນັກກິລາມີ 3,970 ຄົນ ທີ່ມາຈາກເຈັດກະຊວງ, 17 ແຂວງ ແລະ ນະຄອນຫຼວງວຽງຈັນ, ລວມເປັນ 25 ພາກສ່ວນເຂົ້າຮ່ວມໃນການແຂ່ງຂັນຄັ້ງນີ້ ແລະ ໄດ້ຈັດໃຫ້ມີການຊິງເອົາຫຼຽນລາງວັນທັງໝົດ 1,148 ຫຼຽນ. ໃນນີ້ມີຫຼຽນຄຳ 328 ຫຼຽນ, ຫຼຽນເງິນ 328 ຫຼຽນ ແລະ ຫຼຽນທອງ 492 ຫຼຽນ. ຫຼັງຈາກນັ້ນ ທ່ານ ຄຳຫຼ້າ ລິນນະສອນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງອຸດົມໄຊ ກໍໄດ້ຮຽນເຊີນ ພະນະທ່ານ ຈູມມາລີ ໄຊຍະສອນ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດກ່າວເປີດງານມະຫະກຳກິລາແຫ່ງຊາດຄັ້ງທີ 10 ຢ່າງເປັນທາງການ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ຂ້າພະເຈົ້າໃນນາມປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍສະແດງຄວາມຊົມເຊີຍຕໍ່ການກະກຽມທຸກດ້ານຂອງແຂວງເຈົ້າພາບ ແລະ ຄະນະຮັບຜິດຊອບຈັດງານ, ຊົມເຊີຍຕໍ່ທຸກພາກສ່ວນທີ່ສົ່ງນັກກິລາເຂົ້າຮ່ວມຢ່າງຕັ້ງໜ້າ ແລະ ມີຄວາມເຊື່ອໝັ້ນວ່າ ງານມະຫະກຳກິລາແຫ່ງຊາດຄັ້ງນີ້ ຈະໂອບເອື້ອອາລີສາມັກຄີທົ່ວທັງຊາດ. ໃນໂອກາດນີ້ເຫັນວ່າເປັນລຶກງາມຍາມດີແລ້ວ, ຂ້າພະເຈົ້າຂໍປະກາດເປີດງານມະຫະກຳກິລາແຫ່ງຊາດຄັ້ງທີ 10 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຕໍ່ມາ ນັກກິລາແລ່ນທວນໄຟ ແລ່ນເຂົ້າສູ່ສະໜາມເພື່ອທຳພິທີຈູດທວນໄຟ ເພື່ອສະແດງເຖິງວ່າ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊໄດ້ຮັບກຽດເປັນເຈົ້າພາບນັ້ນ ແມ່ນໄດ້ເປີດຂຶ້ນຢ່າງເປັນທາງການແລ້ວ. ຫຼັງຈາກນັ້ນ ຜູ້ຕາງໜ້າຄະນະກຳມະການຕັດສິນ ແລະ ຕາງໜ້າໃຫ້ນັກກິລາ ກໍໄດ້ຂຶ້ນກ່າວປະຕິຍານຕົນວ່າ ຈະຕັດສິນຕາມກົດລະບຽບຂອງການແຂ່ງຂັນຢ່າງເຂັ້ມງວດ, ຕັດສິນດ້ວຍຄວາມຊື່ສັດ, ບໍລິສຸດ ແລະ ຍຸຕິທຳ. ຖັດຈາກນັ້ນມາ ເປີດການສະແດງຂອງກ້ອນຟ້ອນຕ່າງໆ, ມີຫຼາຍລາຍການສະແດງທີ່ສະທ້ອນໃຫ້ເຫັນເຖິງຄວາມຮັກຊາດ, ຮັກພື້ນແຜ່ນດິນອັນຄົບຖ້ວນຂອງລາວເຮົາ ແລະ ບົ່ງບອກໃຫ້ເຫັນວ່າ ປະເທດລາວມີຫຼາຍຊົນເຜົ່າ, ມີວັດທະນະທຳຮີດຄອງປະເພນີອັນດີງາມ, ມີຄວາມສາມັກຄີຮັກແພງ ຊ່ວຍເຫຼືອເຊິ່ງກັນແລະກັນແຕ່ໃດໆມາ. ສະບາຍດີ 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 ຍິນດີຕ້ອນຮັບ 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 ຄຳນັບຊົມເຊີຍທ່ານຜູ້ນຳເອີຍ ເພື່ອນມິດສະຫາຍເອີຍ ແຂກທຸກທ່ານເອີຍ ນັກກິລາເອີຍ ພີ່ນ້ອງລາວເອີຍ ເຮົາຂໍຊົມເຊີຍ ຊົມເຊີຍ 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 ຊົມເຊີຍຍິນດີຕ້ອນຮັບ. ຍິນດີຕ້ອນຮັບສູ່ອຸດົມໄຊ ເຮົາແສນພູມໃຈ ທີ່ທ່ານໄດ້ມາຮ່ວມງານ ຂອບອົກຂອບໃຈ ເພື່ອນມິດໃກ້ໄກທຸກທ່ານ ຊາວອຸດົມໄຊພ້ອມກັນ ຕ້ອນຮັບທ່ານດ້ວຍມິດໄມຕີ. ພວກເຮົາ ພາ ຍິນດີຕ້ອນຮັບທຸກທ່ານທີ່ມາຮ່ວມງານ ມະຫະກຳກິລາຂອງປວງປະຊາລາວນັ້ນ ມ່ວນຊື່ນເບີກບານຕ້ອນຮັບທ່ານສູ່ອຸດົມໄຊເກມ. ເກມກິລາມະຫະກຳຂອງລາວຄັ້ງໃຫຍ່ ຊາວລາວເໜືອໃຕ້ມາຮ່ວມອຸດົມໄຊເກມ ໄຟໃນກະຖັງຮຸ່ງສະຫວ່າງໃນ 9 ວັນເຕັມ ອຸດົມໄຊເກມ ຍິນດີ ຍິນດີຕ້ອນຮັບ ອຸດົມໄຊເກມ ຍິນດີ ຍິນດີຕ້ອນຮັບ. ພວກເຮົາດີໃຈ ພູມໃຈໄດ້ເປັນເຈົ້າພາບ ຍິນດີຕ້ອນຮັບທຸກທ່ານທີ່ມາຮ່ວມງານ ມະຫະກຳກິລາຂອງປວງປະຊາລາວນັ້ນ ມ່ວນຊື່ນເບີກບານຕ້ອນຮັບທ່ານສູ່ອຸດົມໄຊເກມ. ເກມກິລາມະຫະກຳຂອງລາວຄັ້ງໃຫຍ່ ຊາວລາວເໜືອໃຕ້ມາຮ່ວມອຸດົມໄຊເກມ ໄຟໃນກະຖັງຮຸ່ງສະຫວ່າງໃນ 9 ວັນເຕັມ ອຸດົມໄຊເກມ ຍິນດີ ຍິນດີຕ້ອນຮັບ ອຸດົມໄຊເກມ ຍິນດີ ຍິນດີຕ້ອນຮັບ. ພວກເຮົາດີໃຈ ພູມໃຈໄດ້ເປັນເຈົ້າພາບ ຍິນດີຕ້ອນຮັບທຸກທ່ານທີ່ມາຮ່ວມງານ ມະຫະກຳກິລາຂອງປວງປະຊາລາວນັ້ນ ມ່ວນຊື່ນເບີກບານຕ້ອນຮັບທ່ານສູ່ອຸດົມໄຊເກມ. ເກມກິລາມະຫະກຳຂອງລາວຄັ້ງໃຫຍ່ ຊາວລາວເໜືອໃຕ້ມາຮ່ວມອຸດົມໄຊເກມ ໄຟໃນກະຖັງຮຸ່ງສະຫວ່າງໃນ 9 ວັນເຕັມ ອຸດົມໄຊເກມ ຍິນດີ ຍິນດີຕ້ອນຮັບ ອຸດົມໄຊເກມ ຍິນດີ ຍິນດີຕ້ອນຮັບ. ເກມກິລາມະຫະກຳຂອງລາວຄັ້ງໃຫຍ່ ຊາວລາວເໜືອໃຕ້ມາຮ່ວມອຸດົມໄຊເກມ ໄຟໃນກະຖັງຮຸ່ງສະຫວ່າງໃນ 9 ວັນເຕັມ ອຸດົມໄຊເກມ ຍິນດີ ຍິນດີຕ້ອນຮັບ ອຸດົມໄຊເກມ ຍິນດີ ຍິນດີຕ້ອນຮັບ. ຍິນດີຕ້ອນຮັບທຸກໆທ່ານ ສູ່ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ. ສະສະຕັງ ມາຟັງເຕີເຈົ້າ ສະສະຕັງ ມາຟັງເຕີເຈົ້າ ຂ້າຈະເວົ້າເປັນກາບເປັນກອນ ຂ້າຈະເວົ້າເປັນກາບເປັນກອນ ໃຈມັນວອນມາຂັບມາຮ້ອງ ໃຈມັນວອນມາຂັບມາຮ້ອງ ຄືພີ່ນ້ອງມາເຊິ່ງນຳກັນ ຄືພີ່ນ້ອງມາເຊິ່ງນຳກັນ ມາຄົບງັນກິລາແຫ່ງຊາດ ມາຄົບງັນກິລາແຫ່ງຊາດ. ວງອຸດົມໄຊ ເປັນປະຫວັດສາດແຂວງອຸດົມໄຊ ຄົນທັງຫຼາຍຍິນດີຍົກຍ້ອງ ຄົນທັງຫຼາຍຍິນດີຍົກຍ້ອງ ຟັງສຽງຮ້ອງປະກາດຊົມເຊີຍ ຟັງສຽງຮ້ອງປະກາດຊົມເຊີຍ ພີ່ນ້ອງເອີຍ ເວີຍເວີຍເຕີເຈົ້າ ພີ່ນ້ອງເອີຍ ເວີຍເວີຍເຕີເຈົ້າ ມາໂຮມເຕົ້າຄວາມສາມັກຄີ ມາໂຮມເຕົ້າຄວາມສາມັກຄີ ງານກິລາຂອງລາວທັງຊາດ ງານກິລາຂອງລາວທັງຊາດ ປະກາດກ້ອງ ຊໍສຽງຂັບສຽງພິນ ເຮົາໄດ້ຍິນມ່ວນຊື່ນແທ້ເດ ເຮົາໄດ້ຍິນມ່ວນຊື່ນແທ້ເດ ມ່ວນແທ້ເມືອງອຸດົມໄຊ ພວກເຮົາມ່ວນຫຼາຍຊາວເມືອງຄົນເອີຍ ມ່ວນຊື່ນບຸນສິນກິນທານ ທຸກເມືອງທຸກບ້ານມ່ວນຊື່ນແທ້ເອີຍ ເອີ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  ເອີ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 . ຕໍ່ໄປຈະນຳພາບັນດາທ່ານໄປເບີກບານມ່ວນຊື່ນ ຕື່ນຕາຕື່ນໃຈໃນຊຸດການສະແດງຂອງຊົນເຜົ່າຂະມຸ. ສຽງດົນຕີໄມ້ໄຜ່ເທິງພູດອຍ. ເອີຍ. Dance floor. She got that good thing. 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 Now show out, now show out. You such a show out. Now show out, now show out. You such a show out. Now bust a move, now bust a move, now bust a move, now bust a move. I'm about to show 'em. This is what I do. When I grow up, I wanna be famous. The most famous in the world. ສຸວັນນະພູມ ລວມກຸ່ມກັນເປັນກິ່ງແຂວງ ແຕ່ງຕັ້ງພະຍາປົກຄອງ ກົດຂີ່ພີ່ນ້ອງຊາວອຸດົມໄຊ. ຂະບວນກູ້ຊາດປະຕິວັດເຕີບໃຫຍ່ເຂັ້ມແຂງ ຕໍ່ສູ້ຍາດແຍ່ງ ເຂັ້ມແຂງປົດປ່ອຍເມືອງໄຊ ສ້າງຕັ້ງຂຶ້ນມາເປັນແຂວງ ແຕ່ງຕັ້ງການປົກຄອງໃໝ່ ໃສ່ຊື່ວ່າແຂວງເມືອງໄຊ ມີໄຊຊະນະເລື້ອຍມາ. ໄຊຊະນະ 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 ນັ້ນຄືທີ່ມາປະຫວັດສາດແຂວງອຸດົມໄຊ ອະດີດພົ້ນຜ່ານມາດົນນານຍາວໄກ ຕໍ່ສູ້ຊິງໄຊ ໄດ້ໄຊຊະນະເລື້ອຍມາ. ໄຊຊະນະ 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 ນັ້ນຍາດໄດ້ມາດ້ວຍເລືອດ ແລະ ຊີວິດ ຂອງວີລະຊົນອຸທິດຕົນເພື່ອຊາດປະຊາ ປົກປັກຖິ່ນຖານຍາວນານສືບຕໍ່ກັນມາ ມວນປວງປະຊາເກັ່ງກ້າອາດຫານຊານໄຊ. ໄຊຊະນະ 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 ນັ້ນຄືຕຳລາ ຄືທີ່ມາແຂວງອຸດົມໄຊ ປີ 69 ສູນກາງເຮົາໄດ້ປ່ຽນຊື່ໃໝ່ ວ່າອຸດົມໄຊ ຄືໄຊຊະນະອຸດົມສົມບູນ. ອຸດົມໄຊ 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 ນັ້ນມີຄວາມໝາຍວ່າໄຊຊະນະ ຂອງປວງປະຊາບັນດາເຜົ່າອຸດົມສົມບູນ ປົກປ້ອງແຜ່ນດິນ ປາບມານໃຫ້ສິ້ນດັບສູນ ລຸ້ນຕໍ່ລຸ້ນ ຄົນຕໍ່ຄົນ ສູ້ຊົນຊິງໄຊ. ໄຊຊະນະ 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 ນັ້ນຄືທີ່ມາປະຫວັດສາດແຂວງອຸດົມໄຊ ອະດີດພົ້ນຜ່ານມາດົນນານຍາວໄກ ຕໍ່ສູ້ຊິງໄຊ ໄດ້ໄຊຊະນະເລື້ອຍມາ. ໄຊຊະນະ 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 ນັ້ນຍາດໄດ້ມາດ້ວຍເລືອດ ແລະ ຊີວິດ ຂອງວີລະຊົນອຸທິດຕົນເພື່ອຊາດປະຊາ ປົກປັກຖິ່ນຖານຍາວນານສືບຕໍ່ກັນມາ ມວນປວງປະຊາເກັ່ງກ້າອາດຫານຊານໄຊ. ໄຊຊະນະ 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 ນັ້ນຄືຕຳລາ ຄືທີ່ມາແຂວງອຸດົມໄຊ ປີ 69 ສູນກາງເຮົາໄດ້ປ່ຽນຊື່ໃໝ່ ວ່າອຸດົມໄຊ ຄືໄຊຊະນະອຸດົມສົມບູນ. ອຸດົມໄຊ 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 ນັ້ນມີຄວາມໝາຍວ່າໄຊຊະນະ ຂອງປວງປະຊາບັນດາເຜົ່າອຸດົມສົມບູນ ປົກປ້ອງແຜ່ນດິນ ປາບມານໃຫ້ສິ້ນດັບສູນ ລຸ້ນຕໍ່ລຸ້ນ ຄົນຕໍ່ຄົນ ສູ້ຊົນຊິງໄຊ. ໄຊຊະນະ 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 ແຂວງອຸດົມໄຊ. ຊະນະ ໄຊຊະນະ ນັ້ນຄືທີ່ມາປະຫວັດສາດແຂວງອຸດົມໄຊ ອະດີດພົ້ນຜ່ານມາດົນນານຍາວໄກ ຕໍ່ສູ້ຊິງໄຊ ໄດ້ໄຊຊະນະເລື້ອຍມາ. ໄຊຊະນະ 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 ນັ້ນຍາດໄດ້ມາດ້ວຍເລືອດ ແລະ ຊີວີ ຂອງວີລະຊົນອຸທິດຕົນເພື່ອຊາດປະຊາ ປົກປັກຖິ່ນຖານຍາວນານສືບຕໍ່ກັນມາ ມວນປວງປະຊາເກັ່ງກ້າອາດຫານຊານໄຊ. ໄຊຊະນະ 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 ນັ້ນຄືຕຳລາ ຄືທີ່ມາແຂວງອຸດົມໄຊ ປີ 69 ສູນກາງເຮົາໄດ້ປ່ຽນຊື່ໃໝ່ ວ່າອຸດົມໄຊ ຄືໄຊຊະນະອຸດົມສົມບູນ. ອຸດົມໄຊ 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 ນັ້ນມີຄວາມໝາຍວ່າໄຊຊະນະ ຂອງປວງປະຊາບັນດາເຜົ່າອຸດົມສົມບູນ ປົກປ້ອງແຜ່ນດິນ ປາບມານໃຫ້ສິ້ນດັບສູນ ລຸ້ນຕໍ່ລຸ້ນ ຄົນຕໍ່ຄົນສູ້ຊົນຊິງໄຊ. ໄຊຊະນະ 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 ໄຊຊະນະ.